ອງມົວອະລິຫຼໍ່. ໂອ້ຍ ທຸກຄົນເອີຍ ສາວລິມພຸ້ນ. ໂອ້ຍ ປິດອັນນັ້ນເອີຍ ກ້ອງມັນມົວນະເອີຍ. ຄິດຮອດຂ້ອຍບໍ່ ຈຶ່ງໂທມາ. ເອີຍ ຄິດຮອດນິດໜຶ່ງເນາະ ເອົາ ບໍ່ໄດ້ຄິດຮອດຫຼາຍດອກ. ແມ່ນບໍ່? ຄິດຮອດທ່າຂ້ອຍບໍ່ຈັກ. ເອີຍ ຖ້າເວົ້າອີ່ຫຍັງມາຖ່າຍຄລິບນີ້ ບໍ່ເປັນເລີຍ ອີ່ຫຍັງລິມ ໂອ້ຍ. ປ້າ ທຸກຄົນເອີຍ ບ່າວສຸກເພິ່ນນັ່ງງ່ອຍໆເຫງົາໆ ອີ່ສັງເດ້ ຢູ່ຄັນໄດນີ້ເດ້. ປ້າ ຊິຂຶ້ນໄປຫາເພິ່ນ. ເອົາ ສະບາຍດີ. ສະບາຍດີນະເອີຍ. ສະບາຍດີບ່າວສຸກນະທຸກຄົນເນາະ. ນີ້ມາຫາບ່າວສຸກຄືເກົ່າທຸກຄົນເອີຍ. ຈັກເພິ່ນເຮັດອີ່ສັງງ່ອຍໆເຫງົາໆຢູ່ນີ້ຫາ. ອັນນີ້ໂທລະສັບໃໝ່ ນັ່ງຫຼິ້ນໂທລະສັບໃໝ່. ປ້າ ໂທ ໃສໂທລະສັບໃໝ່ຫັ້ນ? ເອີຍ ໄດ້ໄປຊື້ເອົາມື້ນັ້ນ. ເອີ ເອີ ຊື້ເອົາມື້ນັ້ນ. ສະໝໍມານັ່ງຢູ່ດອກນີ້ ອາກາດແຮ່ງໜາວໆ ລົມວ່ອຍໆຢູ່. ໂອ້ຍ ນັ່ງແຊັດກັບຜູ້ສາວ ນັ່ງແຊັດກັບຜູ້ສາວ. ປ້າ ໂທ ຕາອິດສາເດ້ເນາະ. ແຊັດກັບຜູ້ໃດລະ? ເອີ ຜູ້ສາວເກົ່າດອກ. ຜູ້ສາວເກົ່າ. ເອີຍ ຫວາຍ ສະມາກ່ຽວໄປຫາຂອງເກົ່າອີກລະ. ເບິ່ງພຸ້ນທຸກຄົນເອີຍ ບໍ່ປາກບໍ່ຕິງ. ເອີ ແຊັດກັບຜູ້ສາວ. ສາວຢູ່ນາ. ຮະ? ເອີ ຜູ້ສາວຢູ່ນາເວີຍ. ຜູ້ສາວຢູ່ນາ. ກັບຜູ້ໃດ ໃສຜູ້ສາວ ເບິ່ງແດ່ຕິ. ອັນນີ້ເດ້. ທຸກຄົນເອີຍ ບ່າວສຸກເພິ່ນມີຄວາມສຸກ ເບິ່ງຜູ້ເພິ່ນນັ່ງແຊັດກັບຜູ້ສາວ ເພິ່ນວ່າ. ຮະ? ເອົາແລ້ວ ຈັບໂທ. ເອົ້າ ນັ່ງກົດໂທເລີຍນະເອີຍ. ໂທໄປຫາຜູ້ໃດລະ? ບ້າ ເອີຍ ສາວຮັບໄປນະເອີຍ. ໃສຜູ້ສາວເຈົ້າຫະ? ເອີຍ ເປີດກ້ອງເບິ່ງອັນນັ້ນ ອັນນັ້ນ ອີ່ນັ້ນ ລາວຢາກເຫັນ. ໃຜ ຜູ້ໃດ ໃສຜູ້ສາວເຈົ້າ? ເອີຍ ກ້ອງມົວອະລິຫຼໍ່. ໂອ້ຍ ທຸກຄົນເອີຍ ສາວລິມພຸ້ນ. ໂອ້ຍ ປິດອັນນັ້ນເອີຍ ກ້ອງມັນມົວນະເອີຍ. ສັນຍານຄ້າງເນາະ. ໂອ້ຍ ສັນຍານບໍ່ແຮງ ປິດກ້ອງອັນນັ້ນເອີຍ. ໂອ້ຍ ທຸກຄົນເອີຍ ບ່າວສຸກເພິ່ນໂທຫາສາວລິມ ໂທຫາເມຍເກົ່າເພິ່ນເນາະ. ໂອ້ຍ ເຂົ້າໃນໄປນະເອີຍ. ອ້າວ ໂອ້ຍ ໂທຫານາງລິມ ສະມາວ່າໂທໄປຫານາງລິມ. ໂອ້ຍ ດັງບໍ່ແຮງ ເຮັດອີ່ຫຍັງຢູ່? ໂອ້ຍ ອີ່ນັ້ນນີ້ ນັ່ງຄິດຮອດເຈົ້າ. ປ້າ ເລີຍນະ ເອີຍ ໂອ້ຍ ອີ່ນາງແຟມນີ້ປະເຮົາແຫຼະ. ຄິດຮອດຂ້ອຍບໍ່ ຈຶ່ງໂທມາ. ເອີຍ ຄິດຮອດນິດໜຶ່ງເນາະ ເອົາ ບໍ່ໄດ້ຄິດຮອດຫຼາຍດອກ. ແມ່ນບໍ່? ຄິດຮອດທ່າຂ້ອຍບໍ່ຈັກ. ເອີຍ ຖ້າເວົ້າອີ່ຫຍັງມາຖ່າຍຄລິບນີ້ ບໍ່ເປັນເລີຍ ອີ່ຫຍັງລິມ ໂອ້ຍ ເຮັດງານຢູ່ໃສນະ? ຄິດຮອດ. ເອີຍ ຢ້ານບໍ່ແຮງ ໂອ້ຍ. ສາວລິມຄິດຮອດບ່າວສຸກວ່າລະ. ເອີຍ ນາງລິມ ເອີຍ ສັນຍານບໍ່ຢາກແຮງນະເອີຍ. ເປີດເບິ່ງກັນນະ. ທຸກຄົນເອີຍ ເອີຍ ໂອ້ຍ ປະແລ້ວນະ. ໂອ້ຍ ທຸກຄົນເອີຍ ເອີຍ ບໍ່ເປັນເລີຍ. ສາວລິມວ່າຄິດຮອດທ່າເພິ່ນບໍ່ ຈະໂທໄປຫາແມ່. ໂອ້ຍ ມັນຄ້າງອັນນັ້ນເອີຍ ໂອ້ຍ ອີ່ນາງລິມເລີຍຖືກຊອກເຮົາ. ເຊັກໂທຫານາງລິມ. ເອີ ໂທເວົ້າກັບເມຍເກົ່າທຸກຄົນເອີຍ. ເອີ ອັນນັ້ນ ເຈົ້າຄິດຮອດທ່າລາວບໍ່? ໂທໄປຫາ ບໍ່ນາ ໄປເວົ້ານຳມັນ ເອີຍ ຈັກຕົວເອງຄິດຮອດໝູ່. ແລ້ວໂທມາ. ຕົວະນຳມັນນາງລິມ ທຸກຄົນ ຕົວເອງໂທຫາໝູ່ ໝູ່ໂທຫາເພິ່ນ. ບ່າວສຸກລາວປາກແຂງ ເຖິງປານໃດຊິມາສາວລິມນີ້. ບ່າວສຸກເພິ່ນຄິດຮອດໄດ໋ນີ້. ໂອ້ຍ ຄິດຮອດ. ເອີ ຄິດຮອດທ່າ. ເອີ ໂອ້ຍ ຢ່າເວົ້ານາ ອີ່ນາຍອັນນີ້. ໂອ້ ສັນຍານເພິ່ນບໍ່ແຮງແຫຼະ ສັນຍານນາງລິມນີ້. ສັນຍານເພິ່ນບໍ່ຢາກແຮງເນາະ. ເພິ່ນກໍຢູ່ຄົນດຽວເພິ່ນໄດ໋ ສາວລິມເອີຍ ດຽວນີ້. ເອີຍ ມາຫາ ໂອ້ຍ ເຂົາໜີແລ້ວ ເຂົາບໍ່ຢູ່ນຳລາວລະ. ແລະ ລາວຫຼາຍໃຈ ລົມໄປເລີຍ. ເອີ ໂອ້ ລາວຫຼາຍໃຈ. ໄປວ່ານຳມັນ. ເຈົ້າເດ້ ບໍ່ກັບມາຫາລາວບໍ່? ໂອ້ຍ ມັນບໍ່ປາກ. ລາວ ຫຼືວ່າໃຫ້ບ່າວສຸກໄປເອົາບໍ່ ຈັ່ງຊິມາ? ລາວບໍ່ປາກ. ໂອ້ຍ ສະນັ້ນລາວບໍ່ດີ. ອັນນີ້ແຫຼະ ສັນເຮົາລາວບໍ່ດີ. ໂອ້ຍ ສັນຍານບໍ່ດີ ຫຼືວ່າລາວບໍ່ຢາກປາກ? ເຮັດອີ່ຫຍັງອັນນັ້ນນີ້? ກິນ. ເອີຍ ເຮັດອີ່ຫຍັງ? ສັນຍານຈົນມັນບໍ່ແຮງ ບໍ່ໄດ້ຍິນ. ໂອ້ຍ ເວົ້າ ເອີ ສາມີນາງເອີຍ. ມື້ແລງຊິໂທຫຼິ້ນໃໝ່ບໍ? ເອີ ໂອ້ຍ ສັນຍານບໍ່ແຮງ. ກົດເລີຍ. ເອີ ພິມຫາມັນ. ເພິ່ນດີໃຈ ເພິ່ນຍິ້ມເປີຍໆແລ້ວໄດ໋ ບ່າວສຸກ ເພິ່ນໂທຫາເມຍເກົ່າເພິ່ນ ໂທຫາສາວລິມເນາະ. ເພາະວ່າເມຍເພິ່ນ ແຕ່ກ່ອນເມຍເພິ່ນສາມຄົນເດ້ທຸກຄົນເອີຍ. ມາບັດນີ້ບໍ່ຍັງພໍຄົນເລີຍ ແຍກຍ້າຍກັນໄປຄົນລະທິດຄົນລະທາງ. ບັດນີ້ເພິ່ນບໍ່ຍັງພໍຄົນ ເພິ່ນກໍຄິດຮອດ ເພິ່ນກໍໂທຫາສາວລິມນຳບ່າວສຸກ. ໂອ້ຍ ບໍ່ເວົ້ານຳຂ້ອຍແລ້ວເດີ ບາດນີ້ເດີ. ເອີ ຈັ່ງໃດນັ້ນນະເອີຍ. ເພິ່ນແຊັດນຳເມຍເພິ່ນ. ລາວຊິຄືນມາຫາເຈົ້າບໍ່ລະ? ຈັກແລ້ວນຳມັນ ໂອນໄປເຮັດວຽກນະເອີຍ. ເອີ ເພິ່ນໄປເຮັດວຽກມື້ອື່ນທຸກຄົນເອີຍ ເຫັນບໍ່ ເພິ່ນຈັ່ງວ່າໄດ້ໂທຫາກັນເນາະ. ເພາະວ່າຄັນວ່າເພິ່ນຢູ່ເຮືອນຢູ່ບ້ານກໍເພິ່ນກໍຊິໄປຫາກັນແຫຼະ ເພາະວ່າເຮືອນກໍໃກ້ໆກັນນີ້. ໂອ້ຍ ອັນນັ້ນ ມື້ນັ້ນເຮົາອອກໄປ ອັນນັ້ນ ຊວນເຮົາໄປບຸນ. ເອີ ຕອນເພິ່ນອອກໄປຢູ່ນອກ ນາງລິມກໍຊວນເພິ່ນໄປບຸນເນາະ. ເອີ ແຕ່ເພິ່ນກະບໍ່ໄດ້ຮ້າຍບໍ່ໄດ້ຄຽດທຸກຄົນເອີຍ. ເມຍເພິ່ນແຕ່ລະຄົນນີ້ດີໆ. ເອີຍ ເພິ່ນ ເອີ ຫ່າງເຫີນກັນໄປກະຍັງໂທຫຼິ້ນນຳກັນໄດ້ຢູ່. ໂອ້ຍ ໄປຄິດຮອດເຮົາແລ້ວອັນຍາມນີ້. ໂອ້ ຈັກໃຜແຫຼະຄິດຮອດໃຜ. ເອີຍ ນາງລິມ ໂອ້ຍ ບໍ່ໄດ້ໂທຫຼິ້ນນຳມັນອີກ. ຄືຈັ່ງວ່າຈະຄິດຮອດທ່າສາວລິມບໍ່? ຈະໂທຫາລາວບໍ່? ເພາະວ່ານ້ຳມັນນັ້ນ ເພາະວ່າມັນບໍ່ໄດ້ຈັກ ມັນຖ່າຍຄລິບ. ແມ່ນຄວາມລາວວ່າຫັ້ນແຫຼະ ຄັນຊັ້ນເຈົ້າກໍບໍ່ໂທຫາລາວດອກ. ໂອ້ຍ ວ່າເປັນອັນນັ້ນ ໂອ້ຍ ອາຍເພິ່ນ ມັນສົ່ງອັນນັ້ນ ເອີຍ ມັນສົ່ງຂໍ້ຄວາມມາ. ເອີ ຄິດຮອດທ່ານຳບໍ່ຈັກ ຈັ່ງໂທມາຫັ້ນ ລືມທ່າຂ້ອຍບໍ່ໄດ້ບໍ່? ເອີ ເອີ ເອີຍ ຈັກຕົວເອງລືມໝູ່ບໍ່ໄດ້ ເວົ້າຄືໆ ເອີຍ ສົ່ງສຽງເອົາ ເອີ ສົນເອົາ ພິມບໍ່ເປັນວ່າສົ່ງສຽງເອົາ ເອີ ພິມເອົາແລ້ວມັນບໍ່ທັນໃຈ. ແປວ່າ ໂອ້ ຍັງລືມບອກສິບທີເດ. ເອີຍ ບໍ່ ເອີ ສ່ຳນັ້ນລະນາງເອີຍ. ໂອ້ ມັນໜ້າໂທຫຼິ້ນນຳໃໝ່. ເອີ ຂະໜາດບ່າວສຸກ. ເອີຍ ໂທລະສັບນີ້ ໂອ້ ຄັກອີ່ຫຼີ ໂທຫາເມຍເກົ່າຍັງໄດ້ນາງເອີຍ. ມັນກໍໄດ້ເບິດຫັ້ນແຫຼະ ຊ່າງ ເອີຍ ໂທລະສັບອັນນີ້ ໂທຫາເມຍເກົ່າຍັງໄດ້ ໂທຫາສາວຍັງໄດ້ ເອີຍ ຄັກອີ່ຫຼີ. ເອີຍ ຊິໄດ້ສັນຍານບໍ່ແຮງດອກຢູ່ບ້ານເຮົາ. ຄືບໍ່ໂທຫາຜູ້ສາວແດ່ ໂທໄປຍັງຫາເມຍເກົ່າ? ເອີຍ ໂທຫາຜູ້ສາວ ມັນແມ່ນທ່າລາວຄັກບໍ່? ລືມທ່າລາວບໍ່ລົງຄືລາວວ່າອີ່ຫຼີຫັ້ນເນາະ. ແມ່ນບໍ່? ເບິ່ງຄິດຮອດທ່າຂ້ອຍແລ້ວຫັ້ນ ທ່າຂ້ອຍຄັກແລ້ວຫັ້ນ ຈັ່ງບໍ່ລືມຫັ້ນ ໂທມາຫັ້ນ. ເອີຍ ວ່າຄືຕົວເອງດີນີ້ ເວົ້າໄປເລີຍອີ່ນາງ ເວົ້າໄປສິບຕົວແດນ ອີ່ນາງຖ່າຍຄລິບນີ້. ເປີດ ເວົ້າບໍ່ສິບຕົວແດນນາງລິມ. ເອີ ເອີ ໂອ້ຍ ນຳແຊັດນຳມັນແຕ່ເຊົ້າ ໂທຫາສາວລິມພຸ້ນເນາະ ສາວແພກັບສາວໃສຄືບໍ່ໄປນຳເອົາ? ໂອ້ ໂທຫາກໍບໍ່ຮັບ ແຕ່ຫຶງ. ເອີຍ ເອີ ໂທຫາກໍບໍ່ຮັບ ບໍ່ຮັບ ນາງລິມນີ້ຮັບເນາະ. ເອີຍ ນາງລິມ ໂທຫາກໍຮັບ ເອີ ໂອ້ ບໍ່ໄດ້ໄປຫາມັນດົນ ບໍ່ໄດ້ເຫັນມັນດົນ ນາງລິມຈັກເປັນຈັ່ງໃດ. ເອີ ເປັນຈັ່ງໃດ ງາມ ໂອ້ ບໍ່ໄດ້ໄປຫຼິ້ນນຳມັນນະ ງາມກວ່າເກົ່າບໍ່? ເອີ ໄປຫຼິ້ນນຳມັນບັດນະ ໄປຫຼິ້ນນຳລາວ. ໂອ້ຍ ລາວໄປເຮັດວຽກຢູ່ນອກພຸ້ນ. ໂອ້ ລາວພຸ້ນ ລາວໄປບີບເຂົ້າປຸ້ນຢູ່ເມືອງໃໝ່. ໂອ້ ລາວໄປບີບເຂົ້າປຸ້ນ. ວ່າມີເວລາກໍໄປຕິ ຄັນລາວຊິໃຫ້ໄປ. ໂອ້ຍ ເອີຍ ນັດໄປຫຼິ້ນນຳມັນດອກ ນາງລິມ. ຫັ້ນເດ້ ທຸກຄົນເອີຍ ເພິ່ນຍັງເຮົາແຫຼະ ອັນນີ້ ໂອ້ຍ ໂທໄປຫາກໍຮັບ. ເພິ່ນບໍ່ໄດ້ຢູ່ນຳກັນ ແຕ່ເພິ່ນກໍຍັງໂທລົມກັນຢູ່ ທຸກຄົນເອີຍ. ຂ້ອຍຢ້ານນີ້ ຢ້ານໄດ້ກັບມາຫາກັນອີກແລ້ວນີ້ເນາະ. ມັນບໍ່ກັບດອກ ນາງລິມ. ບໍ່? ໂອ້ຍ ໂທໄປຫຼິ້ນເວົ້າ ໂທເວົ້າຫຼິ້ນກັນຊື່ໆເນາະ. ເພິ່ນບໍ່ກັບ ເພິ່ນວ່າ. ຂ້ອຍລະມາຫຼິ້ນນຳເຈົ້າ. ເຮີ້ຍ ນາຍນີ້ ມາຖືກຈັງຫວະ. ນາງຫຼິ້ນໂທລະສັບ. ໂທຫາແລ້ວ ນາງໃສ່ໂທຫາຈັງຊິໄປຫາ. ເພິ່ນຮ້າຍແຮງເນາະ. ເພິ່ນບໍ່ຮັບ. ຍັງລືມຫາຈະໄດ້ຮັບດອກ. ຕອນນັ້ນມັນເມືອຫັ້ນ ແນວຫຍັງໃສ່ຄືເວົ້າມາ. ບໍ່? ເອີຍ ເວົ້າໃຫ້ມັນ ມັນເມືອແລ້ວ. ພໍຢາກໃຫ້ມັນເມືອ ເມືອ. ເຈົ້າຄືບໍ່ເງາະໄວ້ແດ່ຊະ? ມັນຈັກ ຕອນມັນຈັກຫາຍໄປ. ດຽວນີ້ຈັກແລ້ວ ມັນເຊົາຢາກຫາຍແລ້ວ. ບໍ່? ເພາະວ່າໄອ້ນາງລິນມັນບໍ່ໄດ້ເຮັດວຽກ. ມັນສົ່ງສຽງມາ ມາແລ້ວນີ້. ເຮີ້ຍ ແຊັດກັບມັນ ສັນຍານເພິ່ນກໍບໍ່ດີ. ສັນຍານມັນຈັກແຮງທຸກຄົນເອີຍ ໂທຫາຜູ້ສາວກໍບໍ່ໄດ້. ໂອ້ຍ ຍັງລືມເວົ້າອີ່ຫຍັງອັນນີ້. ໂອ້ຍ ໂທລະສັບອັນນີ້ຊື້ມາລາຄາ 4-5 ລ້ານ ຟັງສຽງກໍບໍ່ໄດ້. ຄິດຮອດກໍວ່າຄິດຮອດ ທ່າເກົ່າຫາ ທ່າທີ່ເຮົາມັກຫັ້ນເດ. ຫັ້ນ ເອີຍ ບ່າວສຸກມີທ່າທີ່ເຮົາມັກອີກ. ເວົ້າໄປນຳມັນອີ່ນາງລິນ ໂອ້ຍ ເວົ້າ ແນວໃດທ່າເຈົ້າມັກຫະ? ອັນເວົ້າ ໂອ້ຍ ອີ່ນາຍຖ່າຍຄລິບນະ ນາງເອີຍ ພາສົ່ງສຽງມາ ນີ້ລາວຖ່າຍຄລິບຢູ່. ໂອ້ຍ ແຕ່ຊິເວົ້າ ເລີຍນາງລິນ ໂອ້ຍ. ທຸກຄົນເອີຍ ຂ້ອຍກໍຊິຂໍຕົວເມືອກ່ອນ ບັດນີ້ໃຫ້ພວກລາວສອງຄົນໄດ້ລົມໄດ້ວ່າກັນຊະທຸກຄົນເອີຍ. ມັນໄປອອກສື່ຫຼາຍ ຈັ່ງໃດບ່າວສຸກເພິ່ນຊິຢາກອາຍເນາະ. ຂ້ອຍກໍຊິຂໍຕົວເມືອກ່ອນທຸກຄົນເອີຍ. ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນເນາະ.